ເອົາ ສະບາຍດີ ສະບາຍດີ ມື້ນີ້ກະກຽມເສັດພາລະກິດແລ້ວ ກະວ່າງໆ ຄຶດຮອດສະມາຊິກ ກະໄດ້ມາຫາສະມາຊິກເນາະ ກວດເຊັກ ເຖິງຊ່ວງລະດູຝົນມາຮອດມາເຖິງແລ້ວພີ່ນ້ອງເອີຍ. ລະດູຝົນເປັນລະດູທີ່ປາບສຽນເນາະ ປາບສຽນ ສະນັ້ນເຮົາຕ້ອງໄດ້ຕິດຕາມເບິ່ງເພິ່ນ ພະຍາດມາໃນລະດູຝົນມີຫຼາຍສິ່ງຫຼາຍຢ່າງເນາະ ໂດຍສະເພາະກະທ້ອງຍຶງ ປາກເປື່ອຍລົງເລັບ ຖືວ່າເປັນພະຍາດທີ່ສ່ຽງ ສ່ຽງທີ່ຈະເກີດຂຶ້ນໃນຝູງສັດ ໂດຍສະເພາະກັບປະເພດແບ້. ສະນັ້ນມື້ນີ້ມີເວລາມາກວດກາເນາະ ເຖິງວ່າບໍ່ໄດ້ມາກວດກາດົນລະ ມາກໍຍັງມີໂຕແມ່ທີ່ວ່າບາດເປັນບາດ ແລ້ວກະບາດແຜ ແລ້ວກໍໃສ່ກົ້ນພີ່ນ້ອງເອີຍ ຍ້ອນບໍ່ໄດ້ມາຕິດຕາມເບິ່ງປະມານ 4-5 ມື້ ມື້ນີ້ກໍໄດ້ມາກວດເບິ່ງ ເຊັກເບິ່ງຄືນ ຖືວ່າເຫັນ ຄືອ້າຍປະເພັດເຄີຍເວົ້າເນາະພີ່ນ້ອງ ແບ້ເປັນພືດຊະນິດທີ່ອ່ອນແອ ແລ້ວກໍສາມາດຕິດເຊື້ອໄດ້ງ່າຍ ຖ້າມີບາດມີແຜຫຍັງ ເຮົາບໍ່ເບິ່ງມື້ໜຶ່ງສອງມື້ ອາດຈະແຜລາມໄປ ແລ້ວກໍເປັນໜອນ ເຮັດໃຫ້ເຮົາປົວຍາກ. ນອກຈາກນັ້ນກໍຊິເປັນຍຶງທ້ອງ ຍຶງທ້ອງ ເພາະວ່າເພິ່ນລະດູນີ້ລະດູຫຍ້າອ່ອນ ລະດູຫຍ້າອ່ອນ ເພິ່ນກິນແຕ່ໃບໄມ້ອ່ອນໆ ຫຍ້າອ່ອນໆ ກໍເຮັດໃຫ້ທ້ອງເພິ່ນຫັ້ນເນາະ ແຂ້ວເອື້ອງບໍ່ທັນ ບີບຫຍ້າບໍ່ທັນ ເລີຍໃຫ້ມີແກັດມີຫຍັງ. ແຕ່ວ່າເປັນລະດູທີ່ໃບໄມ້ປົ່ນປົ່ງດີ ແຕ່ກະສ່ຽງ ສະນັ້ນຕ້ອງໄດ້ເອົາໃຈໃສ່ ເຝົ້າລະວັງເປັນພິເສດເນາະ ສຳລັບອ້າຍປະເພັດ. ພໍແຕ່ມີເວລາວ່າງໆ ກໍໄດ້ມາ ບໍ່ມາກໍບໍ່ໄດ້ພີ່ນ້ອງເອີຍ. ຖືວ່າຍາມແລງກໍໄດ້ປ່ອຍເພິ່ນອອກເລາະກິນ ໃຫ້ເພິ່ນດີໃຈ ໃຫ້ເພິ່ນຜ່ອນຄາຍຄຽດຂອງເພິ່ນເນາະ ແຕ່ບໍ່ປ່ອຍກໍບໍ່ໄດ້. ກໍເພິ່ນກິນກໍບໍ່ດົນ ປະມານຊົ່ວໂມງ ຊົ່ວໂມງໜຶ່ງອາດຈະກັບລະພີ່ນ້ອງ. ເພິ່ນກິນໄປເນາະ ແຕ່ວ່າບໍ່ໄດ້ກິນດົນຄືກັບສັດປະເພດອື່ນ ຊົ່ວໂມງໜຶ່ງ ຊົ່ວໂມງປາຍ ຖືວ່າເພິ່ນອາດຈະຕ່າວກັບຄອກເອງ. ອັນນີ້ກຳລັງຊິກັບຄອກແລ້ວນີ້ ປະມານ 30 ປາຍນາທີເນາະ ອ້າຍປະເພັດຕັ້ງໂມງໃສ່. ເລີ່ມກັບລະ ເລີ່ມກັບລະພີ່ນ້ອງເອີຍ ກັບຂຶ້ນເມືອ ປະມານຊົ່ວໂມງໜຶ່ງເນາະ ສູງສຸດກໍຊົ່ວໂມງໜຶ່ງ ຊົ່ວໂມງປາຍ ມື້ໃດເພິ່ນບໍ່ອີ່ມ ຖືວ່າກັບ. ອັນນີ້ແມ່ນກິດຈະກຳຍາມແລງໆ ຂອງອ້າຍປະເພັດ ຖ້າຫາກມື້ໃດມີເວລາກໍໄດ້ນຳກົ້ນເພິ່ນເນາະ ມື້ໃດບໍ່ມີເວລາກໍຢູ່ໃນຄັງໃນຄອກ ເພື່ອໃຫ້ເຂົາເຈົ້າໄດ້ຜ່ອນຄາຍ ໃຫ້ຜ່ອນຄາຍ ໃຫ້ເຂົາເຈົ້າສຸຂະພາບມີການເຄື່ອນເໜັງນະ. ເອົາ ບັນດາທ່ານ ກິດຈະກຳຂອງພວກທ່ານໃນການລ້ຽງແບ້ ພວກທ່ານເຮັດຄືແນວໃດ ກະອັບເດດ ຫຼືວ່າແຊໃຫ້ກັນເບິ່ງ ເພື່ອຈະໄດ້ເປັນບົດຮຽນໃນການຫັດລ້ຽງເນາະ. ແຕ່ວ່າສຳຄັນຄືອ້າຍປະເພັດເຄີຍເວົ້າ ໃຫ້ລະວັງລະດູຝົນ ຖ້າເຮົາບໍ່ມາມື້ໜຶ່ງສອງມື້ ຖ້າວ່າເກີດຕິດເຊື້ອ ຖືວ່າເປັນການສູນເສຍຢ່າງໃຫຍ່ຫຼວງ. ສະນັ້ນແລ້ວ ຕ້ອງໄດ້ເບິ່ງ ວ່າເພັດກຳລັງພັດທະນາ ວ່າຈະອອກມາແນວໃດ ຊຸດຕໍ່ໄປ ຊອກຕໍ່ໄປເນາະ. ແຕ່ສຳຄັນສຸດກໍເອົາໄຂ່ ອ່າວໄຄ ຫຍ້າໂປ່ງຫຼາຍ ລະດູຝົນ ແຕ່ກໍມີຄວາມສ່ຽງສູງຄືກັນ. ເອົາ ມື້ນີ້ເອົາສ່ຳນີ້ສາກ່ອນບັນດາທ່ານນະ. ບັນດາທ່ານ ທາງບ້ານຂອງພວກທ່ານເປັນຄືແນວໃດນັ້ນ ໃນການລ້ຽງສັດ ໃນການປູກຝັງ ກໍອັບເດດໃຫ້ກັນເບິ່ງແດ່ເດີ ເພື່ອຈະໄດ້ເປັນບົດຮຽນນຳກັນ. ສຳລັບກິດຈະກຳຂອງອ້າຍບ່າວເພັດມື້ນີ້ ພັກໄວ້ສ່ຳນີ້ສາກ່ອນເນາະ. ທັກທາຍສະບາຍດີໃຫ້ພີ່ໃຫ້ນ້ອງເຮົາ ພໍຫອມປາກຫອມຄໍ. ສຳລັບມື້ນີ້ສະບາຍດີ.